ມື້ວານນີ້ ວານນີ້ກໍໂທ ໂທຕອນເພິ່ນລົ້ມບໍ່? ບໍ່ ຕອນລົ້ມບໍ່ໂທ ເພິ່ນຕອນແລງນະເພິ່ນລົ້ມ. ເພິ່ນຊິຄ່ຳໆ ເພິ່ນວ່າ ມາເພື່ອຊິລຸກໄດ້ກະພໍແຮງ ເພິ່ນບືນອອກແຕ່ລົດເພິ່ນວ່າ. ມັນທັບ ລົດກະທັບຂາເພິ່ນວ່ານັ້ນນະບໍ່? ແມ່ນ ລົດທັບຂາ ເພື່ອຊິບືນອອກໄດ້ເພິ່ນວ່າ. ແຕ່ກະບາບເນາະ. ນັ້ນແຫຼະ ບ່າວແຫຼ້ວ່າ ຖ້າວ່າອອກໄປນອກ ຊວນບ່າວແຫຼ້ນີ້ເດີ ໂທຫາ ກໍມິດ ບໍ່ໄດ້ໂທເດ້. ລັກໄປເນາະ. ວັນນີ້ເພິ່ນໂທຫາເຈົ້າເທົ່າໃດສາຍກໍບໍ່ໄດ້ ໂທໃດກໍບໍ່ໄດ້ ໂທຫາຂ້ອຍແຕ່ເຊົ້າພຸ້ນ ເອົາເບີໄປອີກແລ້ວ ເບີເພິ່ນ ເພິ່ນວ່າໂທຫາບ່າວແຫຼ້ກໍບໍ່ໄດ້ ບໍ່ໄດ້ເຮັດໃດ ເພິ່ນວ່າໂທບອກໃຫ້ແດ່ເດີ ເພິ່ນໂທບອກສາວນົກວ່າ ຂ້ອຍບໍ່ມີດອກເບີບ່າວແຫຼ້. ໂທບອກສາວນົກຫັ້ນແຫຼະວ່າ ຂ້ອຍກໍໂທບອກສາວນົກ ໂທໄປແລ້ວບັດໂທມາອີກ ບອກໃຫ້ລະບໍ່ ລຸກບໍ່ໄດ້ອີ່ຫຼີເດ້ ເພິ່ນວ່າ ກໍຊິຕາຍປະແລ້ວໄດ໋ວ່າ ມາຢ້ຽມເດີ. ພໍດີແລ້ວບໍ່ ຮູບເອົາໄປໃຫ້ກໍພໍດີແລ້ວວ່າແນວນັ້ນບໍ່? ກໍເອົາຮູບໄປໃຫ້ພໍດີ ເພິ່ນວ່າຊິຕາຍແລ້ວ. ຊ່າງເວົ້າເນາະ ຊ່າງເປັນເນາະ. ໂອ້ຍ ຕາຍ ພໍດີ ເອົາ ເຂົາເອົາຮູບໄປໃຫ້ວ່າຊິຕາຍແລ້ວ ເອົາຮູບໄປໃຫ້ ເພິ່ນວ່າເວົ້າໄປທາງໃໝ່ເນາະ ບັດນີ້ເນາະ. ໂອ້ຍ ເອົາ ເອື້ອຍສັນກໍເຫັນບໍ່ ບັດແລ້ວເອົາຮູບໄປໃຫ້ນະ? ເຫັນ ເຫັນໃນອັນນັ້ນບໍ່? ເຫັນໃນຄລິບ. ສາວສັນກໍເປັນ FC ຜູ້ໜຶ່ງເນາະ. ເຫັນມື້ນີ້ວ່າຊິຕາຍ ໂອ້ ໃຫ້ມາຢ້ຽມແດ່ ໃຫ້ໄດ້ກໍໃຫ້ໄປ ເຈົ້າມາຢ້ຽມຂ້ອຍດີກວ່າ ເພິ່ນວ່າ ຊິຕາຍປະແລ້ວໄດ໋ ເພິ່ນວ່າ. ອ້າວ ຢ່າຟ້າວຕາຍ ກໍວ່າຢ່າຟ້າວຕາຍ ບໍ່ເວົ້າໄດ້ ເພິ່ນວ່າ ຄວາມຕາຍນີ້ບໍ່ໄດ້ເຫັນໄດ໋ນີ້ ເພິ່ນວ່າ. ເພິ່ນກໍວ່າຊິຕາຍ ເພິ່ນວ່າ. ໂອ້ຍ ສົມມຸດວ່າເອື້ອຍສັນໄປແລ້ວເຫັນເພິ່ນຍ່າງຍົງໆ ຢ່າວ່າແນວໃດເດີ ຊິບໍ່ນັ້ນອີກວ່າເນາະ. ບໍ່ ເອື້ອຍສັນໄປນີ້ບໍ່ແມ່ນຊິໄປຊ້ຳເຕີມ ບໍ່ແມ່ນຕິ ບໍ່ໄດ້ໄປຊ້ຳເຕີມຕິ ຢ່າວ່າລຸກບໍ່ໄດ້ ບັດ ອ້າຍ ໄປຊ້ຳເຕີມເນາະ. ດຽວລຸກບໍ່ໄດ້ ຍ່າງໄປ ພໍ່ຍັງບໍ່ທັນໄດ້ຕາຍບໍ່ ວ່າແພງໄປໂລດຊິຫາຍ ຈັກກໍໄປກ່ຽວເຂົ້າຢູ່ບໍ່ຈັກເນາະ. ພໍດີຖາມວ່າ ໂອ້ ຍັງບໍ່ຕາຍເນາະ ວ່າຊິແລ້ວ ພໍດີຕົວະຂ້ອຍ. ເພິ່ນກໍເຂົ້າເພິ່ນກໍຂົນແລ້ວເດ້ ຈັກເພິ່ນປັ່ນແລ້ວຫຼືບໍ່ ເຮົາຍັງບໍ່ໄດ້ເບິ່ງ. ເພິ່ນວ່າເພິ່ນມາຊື້ກະສອບໄດ້ວານນີ້ ພາລົດລົງ. ມາຊື້ກະສອບບໍ່? ແມ່ນແລ້ວ ມາຊື້ກະສອບ ໄປຊັ້ນແຫຼະ ຄິດຊວນແລ້ວ ເພິ່ນວ່າວານນີ້ ລົດລອຍປີ້ນ. ຊື້ກະສອບ ແມ່ນ ລົດ ຈັກໄປລົງຢູ່ໃສບໍ່ ອັນນັ້ນ ໄປຊັ້ນ ເພິ່ນວ່າທາງເຂົ້າຖຽງເພິ່ນ. ໃກ້ໆເນາະ. ຄ່ຳແລ້ວເພິ່ນໄປຊື້ກະສອບ. ຍັງບໍ່ທັນໄດ້ປັ່ນ ເພິ່ນວ່າປຽກເບິດເຂົ້າກະ ເພິ່ນວ່າ. ວ່າ ໂອ້ຍ ແນວນັ້ນ ເນາະ ໄປເຕີມ ໄອ້ຊັ້ນນີ້ແລ້ວແລ້ວບໍ່ນາເຈົ້ານະ? ແລ້ວແລ້ວ ກ່ຽວ ຍັງແຕ່ຄົນນັ້ນ ມັດມັນ ຝົນຕົກຄ່ຳມັນວານນີ້. ບໍ່ໄດ້ຈ້າງຄົນບໍ່? ບໍ່ໄດ້ຈ້າງແລ້ວ ຄົນກໍຫຼາຍຢູ່ເນາະ. ເຈົ້າບໍ່ກ່ຽວເອງນີ້? ກ່ຽວເອງແນ່ແລ້ວ ກັບລູກ. ເກັ່ງເລີຍເນາະ ສູ້ອັນນັ້ນເນາະ. ຈັກມື້ໄອ້ສັນກ່ຽວນະ? ກໍບໍ່ຫຼາຍມື້ແລ້ວ ແຕ່ມັນຕັ້ງກ່ຽວ ເມືອບ້ານໂຄກກໍສອງສາມມື້ແລ້ວ ເມືອກ່ຽວຢູ່. ບັດນີ້ອອກແລ້ວກໍຫວ່ານກ້າເລີຍເນາະເຈົ້າກະ. ອອກກໍຫວ່ານກ້າ ຝົນພິລຶກພິລ່ຳເນາະ. ວ່າຊິເມືອຫວ່ານກ້ານາແຊງຫັ້ນແຫຼະ. ປັ່ນລະເດ້ ຖ້ຽວໜຶ່ງລະເດ້ 60 ປັ່ນລະ ໄດ້ 60 ສອບພຸ້ນ. ປາດ ບ້ານໂຄກຫັ້ນໄດ້ 20 ປາຍສອບ. 60 70 80 ມັນເດ້ຫັ້ນ 80 ປາຍແລ້ວຫັ້ນ ສັນຊິກິນແລ້ວເນາະ. ຍັງໄດ້ບໍ່ 30 ບໍ່? ເອົ້າ ເຮັດໄດ້ນະ ຂາຍ ບໍ່ໄດ້ ຍັງບໍ່ໄດ້ປັ່ນນີ້ແຫຼະ ມັນຝົນຕົກຢູ່ນີ້. ຕົວນີ້ເອກະປຸນາແສງເລີຍເນາະ. ເອກະປຸນາແສງອະ ຊິບໍ່ຮອດ 100 ບໍ່ເນາະ? ຮອດແລ້ວເນາະ ຮອດຢູ່ ບໍ່ລວມເບິດເນາະ. ຮອດຢູ່. ຊິເມືອຫວ່ານນາແຊງຫັ້ນແຫຼະ. ແລ້ວກ່ຽວເຂົ້າ ປັ່ນເຂົ້າແລ້ວກໍເມືອກັນແຫຼະ ມາຫວ່ານປະວຽນ ດຽວມາຈອບເອົາ. ເຮັດນາຫວ່ານບໍ່? ເຮັດຫວ່ານ ແລ້ວຢາກໃຫ້ເຂົາດູດເອົາຫັ້ນນະ. ຊິດູດເອົາ ເອົາລົດດູດເອົາ ໄດ້ຈ້າງແລ້ວເນາະ. ແມ່ນ ສອບໜຶ່ງ 3-4 ພັນພຸ້ນຕິ. ຫາກເຂົາເວົ້ານາແຊງນີ້ປິງຫຼາຍ ເຮົາຢ້ານ ເຮົາຢ້ານປິງ. ກໍບໍ່ມີ ບໍ່ແມ່ນນ້ຳມັນນັ້ນ ນ້ຳເຮົາເອົານ້ຳຄອງເຂົ້າກໍບໍ່ມີໃດ. ເພາະວ່ານ້ຳທຳມະຊາດ ນ້ຳຄຳນ້ຳຫຍັງເຂົານະມີ. ມັນມານຳນ້ຳເນາະ. ແມ່ນ ມັນນ້ຳບໍ່ບົກ ໃຫ້ມັນມີຫັ້ນນະ. ໂຕເຮົາດູດໃສ່ນີ້ ເຮົາເອົານ້ຳຄອງໃສ່ນີ້ ມັນບໍ່ມີ. ໃຫ້ແລ້ວໄວ ໃຫ້ເຂົາເມືອເບິ່ງໄຮ່ນາເປັນແນວໃດ. ຈະເປັນໄຮ່ນາແລ້ວວ່າຊັ້ນ ຊ່າງເວົ້າແທ້. ມັນຫຍ້າຫຼາຍບໍ່ ຫຼືຫຍ້າບໍ່ຫຼາຍນະ ມັນຈະ ມັນຫຍ້າຫຼາຍຫັ້ນນະເນາະ. ກໍຂ້າເອົາ. ເມືອຫວ່ານວຽນ ເມືອໄທແລ້ວກໍຊິຫວ່ານວຽນ. ເອົ້າ ໂອເຄ ແນວໃດສາວນົກ ໄປຫາຕູ້ກ້ອນບໍ່ບັດນີ້? ແມ່ນ. ຈັກນາທີແລ້ວຂອງເຈົ້າ? ເຮົາກໍຊິໄດ້ໄປຫາຕູ້ກ້ອນນະ ພໍ່ແມ່ພີ່ນ້ອງເອີຍ. ເອົາ ຕິດຕາມຕອນຕໍ່ໄປອີກເນາະ ບັດນີ້ເນາະ ຊິເປັນແນວໃດໄປ. ເຈົ້າວ່າຄາງໂອຍໂອຍຢູ່ເທິງເນາະ ຈັກອັນນີ້ ຄາງໂອຍຢູ່ໄກຢູ່ດອກເນາະ. ຢ່າລົງໄປຂົນເຂົ້າທີ່ມັນຊິລຳບາກ. ຈັກກະລາວປັ້ນບໍ່ຈັກເນາະມື້ນີ້ເນາະ ລາວເວົ້າລາວຊິປັ້ນໄດ໋. ເຂົາເພິ່ນບໍ່ເຈັບຂາໄປຈັ່ງ ເຂົາເພິ່ນຊິລົງມາເບິ່ງ ໜ້າຈະປັ້ນບໍ່ຈັກມື້ນີ້ ກໍມັນແດດແດ່ເນາະມື້ນີ້ເນາະ. ຂາເພິ່ນກໍໄຄແດ່ເນາະ. ໄຄບັກໃຫຍ່. ເຈົ້າມີຢູ່ບໍ່ຫວ່ານຂົນກໍເອົາໄປໃຫ້ເພິ່ນນຳແດ່ ບາງທີ ຫວ່ານຊົນບໍ່? ບາງທີເພິ່ນກະລຸຍກະລິວ ເພິ່ນກໍມີຕິຫວ່ານຊົນ. ນາລາວກໍມີ ລາຍກຸງລາຍເນາະ. ລາວເພິ່ນແຮ່ງເປັນໝໍເນາະ. ໄປໆ 11 ໂມງແລ້ວ ເດີນທາງເນາະບັດນີ້. ໄປກ່ອນພໍ່ແມ່ພີ່ນ້ອງເອີຍບັດນີ້. ໄອ້ສັນເດີ. ສະບາຍດີ. ໃຫຍ່ ພໍ່ໃຫຍ່ ຈັ່ງໃດເນາະ? ຕອນຢາກໄດ້ໜໍ່ໄມ້ມາແກງໃໝ່ພີ່ນ້ອງເອີຍ. ປຸ້ ໜໍ່ໄມ້ເນາະ. ເປັນຕາແກງຢູ່ວ່າຊັ້ນ ແກງໄດ້ຢູ່ວ່າຊັ້ນ. ໄດ້. ໜໍ່ໄມ້ກໍຄືເອື້ອຍສັ້ນຄັກແນ່ເນາະ. ເປັນຈັ່ງໃດ? ນີ້ນີ້ ໜໍ່ໄມ້ຄືເອື້ອຍສັ້ນ ຊ່າງເວົ້າແທ້. ໜໍ່ໄມ້ຄືໜໍ່ໄມ້ແຫຼະເນາະ. ໄປຂຶ້ນເທິງເຮືອນປະ ຂຶ້ນເທິງເຮືອນໄປຫາພໍ່ຕູ້. ເປັນຈັ່ງໃດເດ້ພໍ່ໃຫຍ່ເນາະ? ເບິ່ງ ຊິຂຶ້ນມາກໍບັດນີ້ ແຫຼະກ່ອນ. ໂອ້ຍ ນີ້ຊິມາໃສ່ເຂົາ ຊິປັ່ນເຂົາວ່າມື້ນີ້ ມາແລ້ວລົດຂ້ອຍລົດມາຮອດບ້ານວຽດຫັ້ນ ນັອດມັນຫຼອນ ຫຼອນແລ້ວມັນລະລົມ ເຊົາຢູ່ຫັ້ນບັດນີ້ ເຂົາແປງແລ້ວ ແລ້ວຂ້ອຍລົດມາ ບັດນີ້ມາຮອດນີ້ ທາງຊິເຂົ້າມານາຂ້ອຍນີ້ ມັນບັດຮອຍລົດໄຖແນ່ນັ້ນນາ ຂ້ອຍລົດຂຶ້ນເທິງ ມັນລົດພະລາດລົງຫັ້ນ ລົດຄວ່ຳມາທາງນີ້ ລົດທັບນີ້ ໂອ້ຍ ຂ້ອຍຜີອອກແຕ່ລົດ ຂ້ອຍລົດທັບຂານີ້ ຂ້ອຍຜີອອກຕັ້ງແຕ່ລົດຫັ້ນ ກໍເປັນລະຫວ່າງ 20 ນາທີຈັ່ງໄດ້ອອກ. ລົດຕິດຈັກຢູ່. ໃຜໄປຊ່ອຍພໍ່ໃຫຍ່ບັດນີ້? ຢູ່ທ້ອງຂວ້າງຢູ່. ໃຜໄປຊ່ອຍບັດນີ້? ບໍ່ມີໃຜແລ້ວ ຂ້ອຍກໍຄ່ອຍດຶງຂາອອກນີ້ ດຶງຂາອອກຕັ້ງແຕ່ລົດ ດຶງໄດ້ແລ້ວຂ້ອຍກໍ ມັນບໍ່ທັນເຈັບເດ້ ຕຳອິດນະ. ດຶງອອກວິດແລ້ວຂ້ອຍກໍດຶງຊຸກລົດຂຶ້ນ ບັດນີ້ຂ້ອຍກໍ ຂອງລົດບໍ່ໄດ້ອັນມອດ ບັດນີ້ຂີ່ມາເລີຍ ມາຮອດແລ້ວກໍມັນບໍ່ໄດ້ເຈັບ ບໍ່ທັນຫຍັງນະ ໄປເອົາງົວເຂົາມາ ມາປ່ອຍເຂົາມາສວນນີ້ແຫຼະ ມາແລ້ວຂ້ອຍກໍຊື້ປາໂຕໜຶ່ງ ປານິນນັ້ນ ມາກໍໄປຄົວ ບໍ່ທັນແລ້ວ ເຈົ້າ ຂ້ອຍເຈັບຂຶ້ນແຮງບັດນີ້ ຂ້ອຍກໍປາປາແມ່ນແມວກິນຈົນເບິດປານະ. ປາໂຕ ຂ້ອຍກໍເຂົ້າມານອນ ບັດນີ້ນອນເດິກທ່ຽງຄືນ ແລ້ວຂ້ອຍໄຂ້ ບັດນີ້ມັນໄຂ້ ມັນເຈັບ ມັນໄຂ້ ໄຂ້ສັ່ນໝົດ ຂ້ອຍວ່າຂ້ອຍຊິຕາຍແຕ່ຄືນນີ້ພຸ້ນໃດ໋. ຂ້ອຍອົດຊະບັດນີ້ ລຸກເອົາແຂນຍັດລົງ ກົ້ມບ່ອນມັນເຈັບນີ້ ມີແຮງມາບັດນີ້ ຂ້ອຍໂທຫານ້ອງ ນ້ອງກໍອອກມາ ອອກມາກໍຕົ້ມນ້ຳຕົ້ມຫຍັງ ມັນກໍຢູ່ນີ້ຈົນໜຶ້ງເຂົ້າໜຶ້ງຫຍັງໃຫ້ ມັນບັດເຂົາໂທໃຫ້ໄປເອົາລົດມັນ ລົດມັນແປງຢູ່ເຊໂນ ໝໍນະ ເຂົ້າໄປບັດນີ້ ຂ້ອຍຈົນໄຫ້ຄືນນີ້ ຂ້ອຍເຈັບນະ. ໃຜຢູ່ນຳພໍ່ໃຫຍ່ມື້ຄືນ? ໃຜຢູ່ນຳຫັ້ນນະ? ໃຜຢູ່ນຳເຈົ້າມື້ຄືນນີ້ນະ? ຮະ? ໃຜຢູ່ນຳເຈົ້າມື້ຄືນນີ້ນະ? ບໍ່ມີໃຜແລ້ວ ນ້ອງຂ້ອຍກໍຫາກໍມາຫວ່າງເຊົ້າ. ໂອ້ ມາໜຶ້ງເຂົ້າໜຶ້ງຫຍັງ ເອົາຂອງກິນມາຢູ່ ມາໃຫ້ຂ້ອຍນີ້ກໍມາກວກແມ່ນີ້ ຂ້ອຍວ່າໄປບໍ່ໄດ້ ໄປໃສບໍ່ໄດ້ ມັນກໍເອົາມາປາບແມ່ນີ້ ບອກຂ້ອຍນີ້ເລືອກໄປກິນ. ສັກຫືດສັກຢາແລ້ວບໍ່ເຈົ້າພໍ່ໃຫຍ່? ສັກແລ້ວ ເຂົາມາສັກໃຫ້ຢາກິນ ເຂົາກໍເອົາໃຫ້ ແຜບ້ານຫ້ວຍເມົາມາສັກໃຫ້ຢາກິນ. ຕອນແລງຈະໃຫ້ກິນ ກິນອັນແຜງລະສອງເມັດ ມັນບອກນະ ຂ້ອຍຈັ່ງ ໂອ້ຍ ຊິຕາຍອີ່ຫຼີເນາະນະ. ໄຄແນ່ແລ້ວບໍ່ພໍ່ໃຫຍ່ດຽວນີ້? ໄຄແນ່ແລ້ວບໍ່? ລູກຢູ່ກຸງເທບໂທມາວ່າຊິມາບໍ່ ບໍ່ມາກໍຢ່າ ລູກມັນບໍ່ແມ່ນມັນໄກ ວ່າຊຸດຊິມານັ້ນ ມາລົບມາລົບເມືອ ມັນບໍ່ແມ່ນງ່າຍນະ ໝໍນະ. ບ້ານອັນນັ້ນ ຂ້ອຍໄຫ້ຄືນນີ້ ໄຫ້ ຈັ່ງວ່າມັນຫຼາຍປານໃດເມຍກູນັ້ນ ມຶງບອກນ້ອງເຊົ້ານີ້ນະ ໄປເອົາວ່າ ໄປຊື້ເອົາໂລດ. ມັນເປັນຊ່າງກະດຽວກະດໍນີ້ ມັນເຫຼືອໃຈແລ້ວຂ້ອຍນະ ມັນຊິຫຼາຍປານໃດ. ຄັນວ່າມາດູແລຈຸກເຈືອນີ້ ຂ້ອຍຊິເອົາອັນຢູ່ອັນນັ້ນພຸ້ນມາເຊັນໃຫ້ຄັກແນ່ບັດນີ້ ຄັນມັນໜີຈາກຂ້ອຍກໍຊິເອົາມັນຈົນມັນທຸກເມຍບັດນີ້. ຈັກແທ້ແທ້ ມັນໃຊ້ຄູ່ກີບໂລດ ຄັນມັນໜີນັ້ນ ບໍ່ໄດ້ຂ້າຕີບີໂບຍຫຍັງກໍດີ ຂ້ອຍຊິໄປເອົາດ້ວຍຄວາມສັດຊື່ນະ ບໍ່ແລເອີຍ. ຄັນວ່າໃຜເອົານັ້ນ ຄັນວ່າຢູ່ຕາຍກັບເຂົານະ ຂາໜ້ານີ້ຂ້ອຍຍົກໃຫ້ເມຍຂ້ອຍເບິດ ນັບແຕ່ວ່າໄກ່ໂຕໜຶ່ງນະ ບໍ່ໄດ້ວ່າແຕ່ນານີ້. ມອບໃຫ້ເມຍເບິດໂລດບາດນີ້ນະ. ເກີນຂ້ອຍເຫຼືອໃຈຂ້ອຍ. ບາດນີ້ແຫຼະເຈັບເປັນເອັນອຸ່ນ ກະບໍ່ມີໃຜເບິ່ງໃຜແຍງ. ກະນ້ອງນຸ່ງກະແມ່ນຢູ່ດອກ ມາແລ້ວກະ ເອົ້າ ຊິເມືອແລ້ວເດ້. ເຂົາໂທໄປເອົາລົດແຫຼະ. ເມືອກະເມືອແຫຼະເນາະ. ເທົ່ານັ້ນແລ້ວ ຟັງເບິ່ງມະແລງມັນຊິມາຫຼືບໍ່ນີ້ ກະໂທບອກມັນໃຫ້ເຂົາມາປັ່ນເຂົ້າໃຫ້ແດ່ເດີວ່າ ກັບຄົນນັ້ນ ຜູ້ເຂົາມາປົວນຳຂ້ອຍຫັ້ນແຫຼະ ເອົາເຂົ້າມາໃຫ້ຂ້ອຍຫັ້ນເດ້ ເຂົ້ານີ້ກະກັບຕົ້ມໄກ່ ເຂົ້າມາໃຫ້ເຂົາຢູ່ ແກງໜໍ່ໄມ້ແດ່ຫຍັງ ເຂົາກໍດູແລຂ້ອຍຢູ່ດອກ. ອັນທີ່ມັນຊິວ່າມາອັນນັ້ນ ຂ້ອຍຈະວ່າ ໂອ້ຍ ຂ້ອຍຈົນໄຫ້ ຈັກຊ່ຳໃດລະ. ງົວນີ້ກະຫຼານນີ້ມາເອົາອອກໃຫ້ ຈັກມັນຢູ່ໃນໃສ ມັນຂ້ອງຈົນມັນຊິຕາຍ ຢ່າຫົວມັນ ຕາຍກະຕາຍ. ບຸດຊະໄປບໍ່ແລ້ວ ຈັກຊິເຮັດໃດ. ຂ້ອຍໂທໃສ່ເຈົ້າກະຈັກໂທໄດ້ສາຍໃດວ່າ ເຈົ້ານອນບໍ່ຈັກ ສັ່ນພຸ້ນ ຕິດບໍ່ ເດີວ່າ. ເຈົ້າກໍມາໄດ້ບໍ່ແມ່? ເຈົ້າກໍມາໄດ້ບໍ່ແມ່? ມັນຊິນັ້ນນະ ເອື້ອຍສັ້ນເພິ່ນກໍມານຳກັນໄດ້ນະ. ຮະ? ເພິ່ນກໍມາໄດ້ ເອື້ອຍສັ້ນມາເບິ່ງເຈົ້າ ເອື້ອຍສັ້ນນັ້ນແຫຼະ ລາວກໍມາ ມາແລ້ວ ດຽວນີ້ໃດ ຊິມາຢ້ຽມພໍ່ໃຫຍ່ນີ້ແຫຼະ. ເອົາຂຶ້ນມາໂລດກໍໄດ້ ຄັນນັ້ນກໍດີໄປ ຂຶ້ນມາເວົ້າໂລດຈັ່ງໃດ? ໂຕມັນອີ່ຫຍັງ ອີ່ຫຍັງກໍປົກໄວ້ ຂ້ອຍຈົນວ່າ ຄັນຊິໄປນັ້ນ ຫົນຫຼັງໄດ້ ຫົນຫຼັງນະໄດ້. ຂອງຂ້ອຍທຸກຜູ້ດຽວນີ້ແຫຼະ ຢູ່ກັບໃຜ? ໄປ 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 ມາໃຫ້ກຳລັງໃຈແດ່ ເອື້ອຍສັ້ນກໍໄດ້ມາ ເພິ່ນບໍ່ປາກບໍ່ຕີງເນາະ. 13,000 ມັນກໍຫຼາຍປານໃດ 6-7 ລ້ານພຸ້ນລະຫວາ ຫຼື 10 ລ້ານພຸ້ນ ບໍ່ຈັກແລ້ວເນາະ. ໂອ້ ປານນັ້ນ ແຕ່ 10,000 ກໍຍັງ 6 ລ້ານປາຍແລ້ວ ບັດ 3,000 ອີກເດ້ບັດນີ້ ເຈົ້າວ່າມັນໜ້ອຍຫຼາຍປານໃດ? ຂ້ອຍຈັ່ງວ່າ ໂອ້ຍ ບໍ່ຈັກແນວວ່າ ບັກແພ້ມາສັກຢາໃຫ້ສອງເຂັມ ວານນີ້ບັດຂ້ອຍມາແຕ່ເຊໂນແລ້ວນັ້ນ ມັນບໍ່ທັນເຈັບເດ້ ບັດນີ້ເອົາລົດເຂົາມາມ້ຽນ ແລ້ວກໍໄປເອົາງົວ ຖອນລັກງົວເຂົາມາ ມາຮອດແລ້ວກໍຊື້ປາມາໂຕໜຶ່ງ ປານິນນັ້ນ. ມາແລ້ວກໍອອກໄປຄົວນັ້ນ ຄົວລົດ ເປັນແນວໃດພໍ່ໃຫຍ່? ພັບແຂ້ງເຂົ້າມາກໍບໍ່ໄດ້ ມັນເຈັບແລ້ວ ບັດມັນຂຶ້ນແລ້ວ. ເອົາແລ້ວ ບັດນີ້ເຄັດຫຸ້ນຂຶ້ນແລ້ວ ໜາວເຂົ້າມາແລ້ວ ມັນຊິໄຂ້ແລ້ວບັດນີ້ ໂອ້ ບໍ່ຊິວຸ່ນວາຍພຽງວ່າ ຕາຍກໍມາຕາຍເທົ່ານັ້ນແລ້ວ ກໍປະປາແມວກໍຖອກເຊັດ ບາດນີ້ນະ. ບັດຍັງໂຕໜຶ່ງ ບັດນີ້ຂ້ອຍໃສ່ຕູ້ມ້ຽນເດ້ ຂອງປາສອງໂຕ ມານ້ອງຊາຍຄົວເຊົ້ານີ້ກະ ນີ້ແຫຼະມັນຄົວອັນມາໃຫ້ນີ້ ເບິ່ງດູນີ້ ມັນເຮັດຂ້ອຍວານນີ້ນະ ຫົວເຂົ່າ ເບິດຈຸດໄຂ່ນີ້. ໂອ້ຍ ຕາຍແລ້ວວ່າບາດນີ້ນະ. ຄືວ່າເອື້ອຍສັ້ນວ່າໄດ້ຍິນວ່າໂທຫາເພິ່ນ ວ່າໂທຫາເຮົາບໍ່ໄດ້ ໂທຫາ ນັ້ນແຫຼະ ມາເວົ້າກັບນ້ອງເຊົ້ານີ້ ຄັນວ່າລູກຊິເບິ່ງກໍເບິ່ງ ເບິ່ງເຮົານີ້ວ່າ ແມ່ນບໍ່ພໍ່ໃຫຍ່? ໃນແຂນນີ້ກໍແມ່ນບໍ່? ຊ້ຳ ແມ່ນນັ້ນແຫຼະ ນີ້ນະ ອໍ ໂຕລົງແຮງນີ້ຊະເນາະ ໂຕລົງໃສ່ນີ້ຊ້ຳເນົ່ານີ້ ວ່າຈັກໄດ້ໃສ່ແດ່ ເບິດນຳແຂນນຳອັນນີ້ນະ ມັນໃສ່ຂ້ອຍວ່ານີ້ ປ້າດ ຂໍອະນຸຍາດເດີພໍ່ໃຫຍ່ ໃຫ້ FC ເບິ່ງກໍໄດ້ບໍ່? ຢາກຖ່າຍໃຫ້ FC ເບິ່ງໄດ້ບໍ່? ບາດນີ້ລະ ມັນມາເຕັງນີ້ຕິ ບາດນີ້ນະ ມັນເຕັງອັນຫົວເຂົ່ານີ້ ມັນລຸກບໍ່ໄດ້ບາດນີ້ ຂາເບິ່ງ ມັນລົງມາເຕັງນີ້ນະ ຂາຂ້ອຍຢູ່ພຸ້ນ ຕາຍ ເຮັດຈັ່ງໃດບາດນີ້ ຊິຍູ້ລົດ ມັນຍູ້ບໍ່ໄດ້ບາດນີ້ ມັນໜັກເນາະ ມັນໜັກລົດ ແຕ່ເຮົາຍູ້ນັ້ນນະ ຄ່ອຍດຶງອອກມາບາດນີ້ ດຶງຂາອອກມາແຕ່ລົດ ອອກມາວິດແລ້ວ ມັນບັດບໍ່ທັນເຈັບເດ້ ມັນພັດວິດ ລຸກໄດ້ ຍ່າງໄດ້ ແລ້ວກໍຊຸກລົດຂຶ້ນບາດນີ້ ລົດໄປຕິດຈັກທີ່ເຕັມທຶນຢູ່ນັ້ນ ເອົາແລ້ວວ່າ ເຮັດຈັ່ງໃດບາດນີ້ ບໍ່ຈັກແນວຊິເວົ້າແລ້ວ ມາບາດນີ້ກໍປັບຂຶ້ນລົດແລ້ວຂີ່ມາ ບາດນີ້ມາຮອດເຮືອນນີ້ກໍຍັງບໍ່ໄດ້ເຈັບດອກ ເອົາລົດເຂົາມ້ຽນກອງຫຼາງ ເອົາມ້ຽນແລ້ວກໍໄປເອົາງົວບາດນີ້ ປ່ອຍງົວເຂົ້າມາແລ້ວກໍອັດຜັກກະຕູມ້ຽນທາງນັ້ນທາງນີ້ ແລ້ວກໍໄປຄົວປາຊິເຮັດກິນ ແລ້ວຄົງຢາກກິນເຂົ້າມາແຕ່ຕະຫຼາດ ຄົວປາບໍ່ທັນແລ້ວ ເຈັບແຮງຂຶ້ນ ແຮງຂຶ້ນອີ່ຫຼີໃດ໋. ມັນບັດມັນປວດ ພັບຂານີ້ຈົນມັນບໍ່ໄດ້ແລ້ວບັດນີ້ ໂທ້ ເຮັດໄດ້ເນາະ ແນວຢາແລ້ວປະປາໄວ້ໃນຖຽງອັນນັ້ນແຫຼະ ໂຕໜຶ່ງນະເອົາເຂົ້າຕູ້ແລ້ວ ມາກໍກາງມຸ້ງປຶບປັບ ກໍດຶງເສື້ອນີ້ລົງມາແລ້ວກໍນອນລອດໂລດແລ້ວບັດນີ້. ເດິກທ່ຽງຄືນມາໂລດ ເຈັບແຮງ ມັນພັບຂານີ້ເຂົ້າບໍ່ໄດ້ ພັບເຂົ້າມາບັດນີ້ ມັນຢຽດບໍ່ໄດ້ເດ້ບັດນີ້. ໂອ້ ເຈັບແຮງແລ້ວບັດນີ້ ໄຂ້ແລ້ວບັດນີ້ ຄັນສັ່ນຂຶ້ນ ໂອ້ຍ ຕາຍຄັກບັດນີ້ ຈັບໂທລະສັບມາກໍໂທໃສ່ນ້ອງ ເອົາແລ້ວ ເຕັງກໍອອກບໍ່ໄດ້ຄືກັນແລ້ວ ເຕັງຍ່າງບໍ່ໄດ້ໃດ໋ ໝໍນັ້ນກໍປາດວ່າ ເອົາແລ້ວ ເຮັດແນວໃດຊັ້ນ ໃຜຊິເບິ່ງເຕັງນີ້ ບໍ່ຈັກແນວເວົ້າແລ້ວ ກະວ່າຊ່ວຍຈັກໜ່ອຍ ຄັນວ່າໂຕມາໄດ້ນະ ກໍມາເບິ່ງນີ້ເດີ ຄັນວ່າຕາຍແລ້ວກໍ ບໍ່ໃຫ້ເອົາໄຟສາຍກູສາຍໄຟນີ້ອອກແລ້ວ ຈູດເຮືອນນີ້ທັບເຕັງໂລດວ່າ ບໍ່ໃຫ້ເອົາໄປປ່າຊ້າ ບອກນ້ອງ. ຄືເຮັດໄປຊັ້ນພໍ່ໃຫຍ່? ຮະ? ເຮັດຄືເວົ້າໄປຊັ້ນຫັ້ນນະ. ເອົາ ຂ້ອຍໃຫ້ຈູດໃສ່ຂ້ອຍໂລດເຮືອນນີ້ນະ ເຄື່ອງຫຍັງຂ້ອຍກໍບໍ່ໃຫ້ເອົາອອກເບິດ ຂ້ອຍບອກນ້ອງນະ. ໂອ້ ເອົາໂຮມໃສ່ຕົວເຕັງແລ້ວໄຟຕອກໂລດເດີວ່າ ບໍ່ໄໝ້ເຮືອນໃຜ ບໍ່ໄໝ້ນາໃຜດອກ ເອົາໄໝ້ແຕ່ເຕັງລົງນີ້ລະຢ່າ ຮຸບເອົາກະດູກເຕັງລະໃສ່ໝໍ້ໃສ່ອັນນັ້ນແຫຼະ ໂຕຈະຂາຍນານີ້ ກໍ່ທາດໃຫ້ເຕັງກໍກໍ່ໃສ່ນານີ້ໂລດ ບອກໝໍນ້ອງນະ ໝໍນັ້ນກໍໄຫ້ ບັດນີ້ຍິນສຽງໄຫ້ ກະຊຶກກະຊຶກນຳອ້າຍນີ້ນະ. ອອກມານີ້ກໍຍັງນັ່ງຢູ່ນີ້ແຫຼະ ມາຊົງກາເຟໃຫ້ ກິນກາເຟແລ້ວກໍກັບອັນຫຼານ ອັນນີ້ຕິບເຂົ້າ ອັນຜູ້ອັນຂ້ອຍປົວອັນຜີປອບເຂົ້ານັ້ນ ເອົາມາສົ່ງ ຂ້ອຍກໍໂທບອກ ແລ້ວກໍເອົາມາໃຫ້ກິນ ແລ້ວກໍຕົ້ມໄກ່ແດ່ນີ້ ຢູ່ໃນນີ້. ບາດນີ້ແລ້ວມັນກໍບອກ ຄັນວ່າປັ່ນເຂົ້ານັ້ນ ຂ້ອຍໂທບອກເດີ ຂ້ອຍຊິມາເອົາຂຶ້ນເລົ້າໃຫ້ວ່າຊັ້ນ. ຄັນໂຕອັນຊິເອົາຂຶ້ນເລົ້າແລ້ວເອົາເຂົ້າເກົ່ານັ້ນລົງເບິດແຕ່ຫັ້ນແຫຼະ ມາແລ້ວເອົາຊຸກໄປມ້ຽນຢູ່ເຮືອນຕ່ຳເຕັງຫັ້ນເດີ ວ່າເຂົ້າເກົ່ານັ້ນ. ໂອ້ ເຂົ້າເກົ່າກໍຍັງຢູ່ຫວ່າງ 20 ປາຍຊອບພຸ້ນໃດ໋. ອໍ ໂຕຍັງບັກຫຼາຍໆເນາະພໍ່ໃຫຍ່ເນາະ. ແລ້ວຂ້ອຍຊິຂາຍນະ ເວົ້າແລ້ວ ຂາຍເຂົ້າເກົ່ານັ້ນ. ຫາກດຽວນີ້ທ່ານຈະຂາຍບໍ່ພໍ່ໃຫຍ່? ບໍ່ ຂ້ອຍຂາຍແລ້ວຫວ່າງຫັ້ນ 60 ພຸ້ນ 60 ຊອບ. ອໍ ໂຕ ເອົາເຂົ້າ 100 ໜຶ່ງ ມັນຊິກິນຫຼາຍປານໃດ ຜູ້ດຽວກິນບໍ່ ບໍ່ແລ້ວ ຍັງເຫຼືອ 20 ເນາະ. ປັ່ນແລ້ວບໍ່ຊະພໍ່ໃຫຍ່? ຂົນຂຶ້ນມາ ບໍ່ທັນໄດ້ປັ່ນນັ້ນ ຢູ່ໃນເຮືອນຕ່ຳເດນີ້ນັ້ນ. ແລ້ວກໍຍັງວ່າໄປຊື້ກະສອບນະ 30 ປາຍ ກໍຊິໄດ້ແຄ່ຫວ່າງນັ້ນແຫຼະ 32 ຊອບ 60 ມັນຕື່ມສອງຊອບ ຊອບໜຶ່ງ 2000 ມັນເວົ້ານະ. ບັດນີ້ແລ້ວຂ້ອຍວ່າຕື່ມໃຫ້ແດ່ກວ່າ ຂ້ອຍບໍ່ຕໍ່ເຈົ້າ ຕື່ມສອງຊອບໄດ້ບໍ່ ໄດ້ ມັນວ່າ. ຂ້ອຍກໍເລີຍເອົາມາຫັ້ນ ເອົາອັນນັ້ນຂຶ້ນມາແມ່ນແດ່ ຂໍອັນ ໄປພໍ້ນັ້ນ ຂ້ອຍເຫັນອັນພູເຂົາແດ່ ເຮືອນເຂົາຢູ່ໃນອັນກຸ່ມສາມວ່ານີ້ ພູຢູ່ໃນອັນນັ້ນ ພໍແດ່ກວ່າພູນີ້ ພູຂຽວໝາກໄດ້ບໍ່? ຮະ? ພູຂຽວໝາກໄດ້ບໍ່? ພູເປັນເຄືອຢູ່ໃນຮົ້ວເຂົານັ້ນ. ລາວກໍເອົາໃຫ້ສອງເຄືອມາ ນ້ອງຊາຍລະລົງຝັງນັ້ນ ເປັນຕາສະອອນນຳຮົ້ວເຂົານັ້ນນະ ເຕັມຢູ່ນຳຮົ້ວ. ໂອ້ຍ ຄືຈັກເອົາມາໃນເຮືອນມັນ ມັນຕາມຮົ້ວຕາມນີ້ມັນມີນັ້ນນະ ຄືສະອອນນັ້ນນະ ແທ້ກໍບໍ່ມີຜູ້ຂ້ຽວຜູ້ຫຍັງດອກ ເອົາມາອັນນັ້ນ ສະອອນຂອງເຂົານັ້ນ. ໂອ້ຍ ຍັງວ່າຈະແມ່ນຊາດ ຄາດເຈັບ ໄຫ້ຄືນນີ້ຈົ້າ ໄຫ້ຜິດໃຈລູກນຳພັດວ່າ ມື້ຄືນເຮົາພັດສາກແບັດ ເຮົາລະມອດໂທລະສັບໄວ້ ມັນແບັດຊິເບິດເດ້ ສາກລະມອດໄວ້ລະສາກ. ເຮົາຕື່ນມື້ເຊົ້າ ຕື່ນ 8 ໂມງມື້ເຊົ້າ ແລ້ວເຮັດເອື້ອຍສັນໂທມາບອກວ່າ ພໍ່ໃຫຍ່ວ່າເຮັດລົດລົ້ມ ເອົາແລ້ວວ່າ ອີ່ຫຼີບໍ່ວ່າ ກໍເລີຍໄປເອົານ້ອງຢູ່ນາ ພາເອົານ້ອງມາ ແລ້ວກໍມາຫາ ລົ້ມມາລົດ ຂອງຂານີ້ມັນຢູ່ທາງຂວາເນາະ ມັນກໍລົງມາທັບທາງຊ້າຍນີ້ແລ້ວ ເພາະມັນເປັນຮ່ອມລົດໄຖ ອັນທາງລົດໄຖເຂົ້າໄປນະ ມັນຕົກລົງຫັ້ນແຫຼະ ຫງາຍລົງເລີຍໂລດບັດນີ້ ຫງາຍມາທັບຂາເບື້ອງນີ້ ເອົາແລ້ວ ຕາຍຄັກວ່າບັດ ໂອ້ຍ ເຮັດແນວໃດດີວະ ຄັນວ່າມີເມຍມີຫຍັງ ຄືມີເມຍນະ ຂ້ອຍຊິໃຫ້ເຂົາຫາໄຟຫາຫຍັງ ຂ້ອຍຊິຍ່າງໄດ໋ ອັນນີ້ໃຜຊິມີໃຜບັດນີ້ ຈຳເປັນຢູ່ ບໍ່ໄດ້ຕາຍກໍຕາຍເທົ່ານັ້ນແຫຼະ ຈຳເປັນແລ້ວວະ ເຮັດແນວໃດ ມັນເປັນແຫຼະ ບໍ່ໄດ້ໄດ໋ວະ. ພັດ ຕອນໃດພໍ່ໃຫຍ່ ຕອນຄ່ຳບໍ່? ຄ່ຳແລ້ວບໍ່ພໍ່ໃຫຍ່ເຫັນລົດລົ້ມນະ? ເອົ້າ ກໍຄ່ຳແລ້ວ 5 ໂມງ. ຕອນນັ້ນນະບໍ່ພໍ່ໃຫຍ່ໂທຫາເອື້ອຍສັນນະ ຕອນນັ້ນບໍ່? ອັນແລງວານນີ້ບໍ່? ບໍ່ ຂ້ອຍໂທບໍ່ຫາເຈົ້າວານນີ້ ແນ່ ຊິແມ່ນຕອນນັ້ນແຫຼະ ຕອນຂ້ອຍໂທຫັ້ນແຫຼະ. ໂທເຊົ້ານີ້ກໍສອງເທື່ອສາມເທື່ອ ໂທໄປອີກເຊົ້ານີ້ນະ ຢາກໂທ ບໍ່ເຫັນເບີເຈົ້າ ບໍ່ມີເບີ ເບີສາວນົກກໍບໍ່ເຫັນ ບາດນີ້ແຫຼະ ເອົາມາຄົ້ນເບິ່ງ ເຫັນແຕ່ເບີສາວສັນ ໂທບອກສາວສັນ ບອກເບົາແຫຼເຂົ້າມາແດ່ວ່າ ມາເບິ່ງຂ້ອຍແດ່ ວ່າຊິຕາຍ. ຫາກໄປໂຮງໝໍແລ້ວບໍ່ພໍ່ໃຫຍ່? ສັກແລ້ວບໍ່ຢານະ? ສັກແລ້ວ. ໂອ້ ໄຄແນ່ຊະ ນຶກວ່າບໍ່ທັນໄດ້ສັກຢາ. ສັກແລ້ວ ບ້ານຫ້ວຍເມົານີ້ມາສັກໃຫ້. ຂ້ອຍຈັ່ງ ໂອ້ຍ ຈັກຊິເຮັດຈັ່ງໃດ ລົດນັ້ນນັອດລ່ອນ ນັອດມັນຫຼຸດບໍ່ ແນວນັ້ນບໍ່ພໍ່ໃຫຍ່? ມັນຫຼຸດໃນໂສ້ນ້ອຍນັ້ນ ມັນລະຕິດບໍ່ໄດ້ ບາດມັນຕະຫຼາດ ຕະຫຼາດ ຕະຫຼາດ ເອົາແລ້ວ ເຮັດໄດ້ກໍມັນກໍ ໃນຂ້ອຍນັ້ນ ມັນຈັ່ງວ່າໝໍນີ້ເອົາມາໃຫ້ເທິງນ້ຳເທິງຫຍັງ ເອົາມາໃຫ້ເຕັມເບິດເດີວ່າ ແນວກິນແນວຫຍັງເອົາມາມ້ຽນນີ້ ເຕັງຢາກເລີຍ ເຕັງຊິກິນແນວນີ້ວ່າ ເຮັດແນວໃດ? ສຽງບໍ່ລົມກົ້ນເນາະ ສາດ ໂອ້ຍ ສາດ ຊ່າງເປັນຫຍັງວະ ບໍ່ລົມກົ້ນ ຂ້ອຍໄຫ້ຫຍັງວະ ຄືນນີ້ນະ ຈົນໄຫ້ເນາະພໍ່ໃຫຍ່ເນາະ. ເອົ້າ ໄຫ້ແບບໃດ? ໄຫ້ແບບບໍ່ມີຄົນມາເບິ່ງນີ້ບໍ່? ມັນບໍ່ມີຜູ້ດູແລ ເຫຼືອໃຈບໍ່? ມັນໄຫ້ແນວນັ້ນ. ໂອ້ ຄັນຊິເວົ້າກັບເມຍກໍ ເຮົາກໍໂທບໍ່ຕິດຊ່ຳເນາະ ເຮົາກໍເນາະ ແລ້ວມາປຶກສາກັນນີ້. ໂອ້ຍ ຕາຍລະ ດຽວນີ້ນະ ເຕັງຊິເວົ້າແນວນີ້ໄດ໋ນ້ອງເອີຍວ່າ ເຕັງຊິຫາຄົນມາດູແລເຕັງ ເຕັງຊິເອົາ ຖ້າເຕັງໄດ້ເມຍ ເຕັງຊິໃຫ້ເມຍເຕັງເຄິ່ງໜຶ່ງ ນານີ້ ເຄິ່ງໜຶ່ງຊິໃຫ້ຜູ້ເຂົາດູແລເຕັງວ່າ. ເອົາແລ້ວແຕ່ແລ້ວ ອ້າຍເອີຍ ຄັນພູດກໍພູດກັບອັນຂອງໃຜຂອງມັນແລ້ວ ທາງນ້ອງນັ້ນ. ເຮົາບໍ່ໄດ້ອັນນັ້ນດອກ ຄັນໄດ້ມີຜູ້ມາເບິ່ງວ່າຊັ້ນ ເຮົາກໍວ່າຊີ້ແຫຼະ ໝໍ້ແກງແລງງ່າຍ ມັນກໍບໍ່ມີເມຍຄືກັນ ນ້ອງຊາຍນັ້ນກໍດີ. ແລ້ວກໍເຂົາໂທມາໃຫ້ໄປເອົາລົດ ດຽວຊິອອກໄປເອົາລົດ ໝໍນັ້ນ. ຊັ້ນດອກ ໄປຊະວ່າ ມື້ແລງເຕັງມາ ເຕັງຈັ່ງຊິເຂົ້າມາຈອບ ມາຈອບເຕັງແດ່. ໂອ້ ນັ້ນກໍມານອນນຳເຕັງນີ້ແຫຼະເຮີ້ຍວ່າ ຫາໃຈເຕັງຂາດກໍຈູດໂລດເດີເຮືອນນີ້ວ່າ ຈູດລົງໃສ່ເຕັງໂລດ ບໍ່ໃຫ້ເອົາໄປປະຊາປ່າເຫວວ່າ ນ້ຳໄລພຽງງົວເຕັງນະກໍມີ ບອກມັນໂລດ ນ້ຳໄລພຽງໃດ ມັນເມື່ອຍລະ. ບໍ່ ພໍ່ໃຫຍ່ ບາດນີ້ຕອນແລງນີ້ໃຜຊິມານອນເປັນໝູ່ອີກ ຕອນແລງໃຜຊິມາເບິ່ງ? ໂອ້ ກໍນ້ອງຊາຍນັ້ນແຫຼະ. ມີໃຜແລ້ວ ກໍບໍ່ແມ່ນນ້ອງນັ້ນມາ. ນ້ອງຊາຍນ້ອງສາວນຳບໍ່ທັນຮູ້ຈັກເດ້ ຜູ້ຢູ່ບ້ານນ້ອຍນັ້ນ. ຄັນເຂົາຮູ້ຈັກກະມາແຫຼະ ບໍ່ຍາກດອກ. ຫຼານນັ້ນມານະ ເອົາແຫອັນ ມື້ນັ້ນແຫຼະ ຂ້ອຍເອົາແຫມັນມາຕຶກປານັ້ນ. ໂອ້ ໂອ້ ແລ້ວຂ້ອຍບັດປະກ່ຽວຢູ່ໃນຮົ້ວນີ້ ບັດນີ້ມັນມາຮ້ອງ ມັນລຸງ ລຸງ ຫ້ວຍ ມັນຢາກຮ້າຍນຳ ແມ່ນໃຜມາຮ້ອງນີ້ວະ? ຂ້ອຍນີ້ແຫຼ້ວ. ມຶງເຮັດຫຍັງກັບກູ? ຂ້ອຍຢາກໄດ້ແຫມາເອົາໂລດນີ້ວະ. ງົວບັດຂ້ອງຢູ່ນີ້ ມັນກະປົດງົວອອກໃຫ້ແລ້ວ ມັນກະເອົາແຫເມືອ. ພໍ່ມັນມາເອົາ ເປັນໃດບໍ່ໄປຈອບ ຈອບລຸງເອົາ ມັນບໍ່ຈັກມັນວ່າ ບໍ່ຕິມັນດອກ. ເຂົາບໍ່ຈັກເນາະ ບໍ່ຕິເຂົາເນາະ ພໍ່ໃຫຍ່ເນາະ. ໂທລະສັບກໍບໍ່ມີ. ເອົາແລ້ວ ຊິເຮັດແນວໃດ? ຈັກຊິວ່າແນວໃດແລ້ວ ຄາແລ້ວບໍ່? ທຽບນ້ຳມັນຮ້ອນຄືນນີ້ນະ ທຽບແລ້ວກໍເອົາຜ້າແພນີ້ຈຸ່ມ ແລ້ວມາຄົມອັນນີ້ແຫຼະ. ຄົມບໍ່ເຂົ້າ ເພາະມັນຮ້ອນ ເພາະນັ້ນມັນອັນນັ້ນນະ. ຫວ່າງເຊົ້ານີ້ນ້ອງຊາຍນະເອົາອັນຫວ່ານຄົນໃນອັນສວນນີ້ແຫຼະ ມາຄຽນໃຫ້ ມາລົນໄຟແລ້ວຄຽນໃຫ້. ເອື້ອຍສັນບໍ່ຢູ່ດູແລເພິ່ນບໍ່? ເອື້ອຍສັນ ວ່າງຢູ່ບໍ່ເຈົ້າ?